ສ້າງນີ້ 1987 ເປີດໃຊ້ໃນປີ 1990 ເນາະ. ກໍສ້າງມາດົນເຕີບເນາະ ວ່າເນາະ. ນະ ດຽວຊິພາຍ່າງ ສະບາຍດີ ສະບາຍດີທຸກຄົນເນາະ. ຄລິບນີ້ກໍຊິພາທຸກຄົນມາທ່ຽວຊົມອັນ ຂົວຂ້າມເຊໂດນເນາະ, ຂົວຂ້າມຢູ່ເມືອງປາກເຊເຮົານີ້ ຂົວຂ້າມເຊໂດນ. ຂົວທີ່ເພິ່ນສ້າງຂຶ້ນໃໝ່ນີ້ ສ້າງ ເຮົາຊິພາໄປເບິ່ງປະຫວັດເນາະ ແລ້ວກໍຊົມວິວອັນເມືອງປາກເຊເຮົາເນາະ ທີ່ຂົວເຊໂດນ ໃກ້ໆກັບອັນໂຮງແຮມຈຳປາພາເລດທຸກຄົນເນາະ, ໃກ້ໆກັນກັບໂຮງແຮມຈຳປາພາເລດ. ໂຮງແຮມຈຳປາພາເລດນີ້ເພິ່ນຈະງອຍຢູ່ອັນນີ້ ຄືເຫັນເນາະ ງອຍຢູ່ແຄມເຊໂດນທຸກຄົນເນາະ, ຕັ້ງຢູ່ແຄມເຊໂດນຂອງເມືອງປາກເຊເຮົາ ໂຮງແຮມຈຳປາພາເລດນີ້. ມື້ນີ້ກໍຊິພາທຸກຄົນຍ່າງຂ້າມຂົວເນາະ, ເບິ່ງຂ້າມຂົວເຊ ຂ້າມຂົວເຊ ແລ້ວກໍຊົມວິວຊານເມືອງປາກເຊເຮົາເນາະ. ໄປເບິ່ງອັນປະຫວັດຂອງຂົວເຊໂດນຫັ້ນນີ້ ແມ່ນຜູ້ໃດສ້າງຂຶ້ນ ສ້າງແຕ່ປີໃດເນາະ, ເປັນຂົວທີ່ວ່າເກົ່າແກ່ເດ້ທຸກຄົນເນາະ. ໄປ ໄປເບິ່ງນຳກັນ. ນີ້ກໍເປັນດ້ານຂ້າງຂອງໂຮງແຮມເນາະ, ໂຮງແຮມຈຳປາພາເລດນີ້. ເປັນດ້ານຂ້າງເດີ ຕັ້ງຢູ່ກັບແຄມເຊໂດນເຮົາ. ມື້ນີ້ກໍຈະມີຂົວຂ້າມເຊໂດນເນາະ, ດຽວຊິພາທຸກຄົນໄປເບິ່ງຂົວຂ້າມເຊໂດນ ຂົວຂ້າມນ້ຳເຊ. ນີ້ກໍຈະເປັນອັນ ປ້ອມຍາມເດີ ປ້ອມຍາມຂອງຕຳຫຼວດເນາະ. ໂອ້ ນີ້ເປັນຈຸດເນາະ ເປັນຂົວເຊໂດນ ຂົວເຊໂດນຢູ່ປາກເຊເຮົານີ້. ຕົກຢູ່ປາກເຊເຮົານີ້ ຈະມີຂົວຂ້າມເຊໂດນນີ້ສອງແຫ່ງເນາະທຸກຄົນ. ຄືເບື້ອງທາງລຸ່ມພຸ້ນແມ່ນທ່າຫີນເນາະ, ຂົວຂ້າມ ຂົວໃໝ່ທີ່ວ່າເຮັດແລ້ວໃໝ່ໆ ງາມໆ ແມ່ນຂົວທ່າຫີນ. ໂຕນີ້ກໍເປັນຂົວຂ້າມເຊໂດນຫາຫ້ວຍປູນເນາະ. ໄປເບິ່ງປະຫວັດ ໄປເບິ່ງໄປຊົມປະຫວັດນຳກັນເລີຍວ່າເພິ່ນສ້າງຂຶ້ນແຕ່ປີໃດເນາະ. ຖ່າຍເບິ່ງວິວສວຍໆ ງາມໆ ໃຫ້ທຸກຄົນເບິ່ງເດີ. ທຸກຄົນແມ່ນພູເນາະ, ຝ່າຍນັ້ນແມ່ນພູບາຈຽງເດີ ທີ່ວ່າຍາວມາແຕ່ຫຼັກ 8. ພູບາຈຽງນີ້ມີຂະໜາດຍາວໃຫຍ່ເດ້ທຸກຄົນເນາະ ພູບາຈຽງ. ເມືອງປາກເຊເຮົານີ້ກະຄືຕັ້ງຢູ່ທີ່ວ່າມີພູອ້ອມຫຼາຍເນາະ, ພູບາຈຽງ ພູບາໂລງ ຝັ່ງນັ້ນ ຝັ່ງນ້ຳຂອງ ມັນກະແມ່ນພູບາໂລງ, ຝັ່ງນີ້ກະແມ່ນພູບາຈຽງອ້ອມ. ໃນເມືອງກໍຈະເປັນຢູ່ຫຼຸບຢູ່ກາງເນາະ, ຫຼຸບຢູ່ກາງພູ ຖືວ່າມີພູອ້ອມ ເຮັດໃຫ້ອາກາດກະເຢັນດີສົດຊື່ນເນາະທຸກຄົນເນາະ. ສາວລາວ ຄາງຂົວນີ້ເພິ່ນຈະໃສ່ນີ້ເດີທຸກຄົນ. ຍັງຈະຊູມເບິ່ງເນາະ. ຄາງຂົວນີ້ຈະເປັນອັນຄາງເຫຼັກເນາະ, ເພິ່ນເຮັດມາສຳເລັດຮູບຄາງເຫຼັກ ຖືວ່າສຸດຍອດເນາະ. ຄວາມສູງຄາງນີ້ກໍປະມານຢູ່ 4 ແມັດພຸ້ນແຫຼະທຸກຄົນເນາະ, 3 ແມັດ 4 ແມັດ. ເປັນເຫຼັກໜາຂະໜາດແບບສັ່ງມາ ພາບທີ່ເຫັນພຸ້ນແມ່ນພູບາຈຽງເນາະ. ດຽວໄປຮັບຊົມເບິ່ງຊົມວິວນຳກັນເນາະທຸກຄົນເນາະ. ອອກມາຈາກປາກເຊກະປະມານຢູ່ ຈາກວົງວຽນຫົວຂົວເລີຍທຸກຄົນເນາະ, ວົງວຽນຫຼັກເມືອງນີ້ ເມືອງປາກເຊຫັ້ນ ວ່າມີຫຼາຍວົງວຽນເນາະ, ມີວົງວຽນຄືກັນ ວົງວຽນຫົວຂົວເຊໂດນໂຕນີ້. ນີ້ກໍເປັນວັດເກົ່າແກ່ໄດ໋ທາງໃນນີ້ເນາະ. ນີ້ເນາະ ປະຫວັດເນາະ ເພິ່ນຈະຂຽນອັນຢູ່ຫົວຂົວໄວ້ເນາະ. ປະຫວັດນີ້ເປັນຂົວທີ່ວ່າກໍ່ສ້າງມາແຕ່ທີ 2 ທັນວາ ກໍ່ສ້າງໂດຍບໍລິສັດກໍ່ສ້າງຂົວເລກ 1 ຂອງ ສປປ ລາວເນາະ ໂດຍການຮ່ວມມືທາງດ້ານເຕັກນິກ ໂອ້ຍ ສະຫຼັກມັນນັ້ນເນາະ ຂອງ ສສຊ ອາດຈະເປັນການຮ່ວມມືຂອງລະຫວ່າງລາວກັບຫວຽດເນາະ ຂົວໂຕນີ້ເນາະ. ສ້າງແຕ່ປີ 1987 ຫາ 1990 ເນາະ. ໂອ້ ເພິ່ນໃຊ້ເວລາສ້າງດົນເຕີບເດ້ທຸກຄົນເນາະ. ສ້າງນີ້ 1987 ເປີດໃຊ້ໃນປີ 1990 ເນາະ. ໂອ້ ສ້າງມາດົນເຕີບເນາະ ຂົວນີ້ເນາະ. ນະ ດຽວຊິພາຍ່າງ ຊິພາທຸກຄົນຍ່າງເຂົ້າຂົວນີ້ເນາະ. ເວລາລົດແລ່ນນີ້ມັນຈະມີຄວາມຕີງໃນຢູ່ຂົວນີ້ເນາະ ໜ້າສຽວຄືກັນເດ້ນີ້. ມັນຈະຕີງເລິກໆເລີຍທຸກຄົນ. ໂອ້ຍ ເປັນຕາຢ້ານເນາະ ຄືວ່າຕີງແຮງຂະໜາດທຸກຄົນ. ຫົວຂົວເນາະ ຕີງແຮງ. ເຂດລຸ່ມແມ່ນກັນເຈື່ອນເນາະ ກັນເຈື່ອນ ກັນນ້ຳຖ້ວມ ຂອງອັນແຄມເຊ ເຂດເທດສະບານແຄມເຊເມືອງເນາະ ປ້ອງກັນບໍ່ໃຫ້ນ້ຳຖ້ວມເມືອງປາກເຊ. ວິວເຫັນນັ້ນແມ່ນພູບາຈຽງເດີທຸກຄົນເນາະ ພູບາຈຽງຖືວ່າ ໂອ້ ໃຫຍ່ຂະໜາດ ສວຍງາມເນາະ. ຊ່ວງນີ້ຄືຖືວ່ານ້ຳເຊກໍໄດ້ບົກລົງຫຼາຍ. ໂອ້ ຄວາມສູງເນາະ ສູງຂະໜາດເລີຍ. ແນມລົງໄປນີ້ຍັງຮູ້ວ່າສູງຂະໜາດເລີຍທຸກຄົນ. ປາດໂທ້ ປາດໂທ້. ຕົວນັ້ນໜ້າຈະເປັນວັດເນາະ ວັດຈີນ ຫຼືວ່າວັດຫວຽດ. ມື້ນີ້ກະອາກາດກະປອດໂປ່ງໜ້ອຍໜຶ່ງພີ່ນ້ອງ ລົມເຢັນດີເນາະ ອາກາດກະບໍ່ຮ້ອນປານໃດ. ໝ່ອງນີ້ຖືວ່າກວ້າງຂະໜາດເນາະ ເມື່ອເຮົາມາຍ່າງເບິ່ງເຊນີ້ ປາກເຊນີ້ກວ້າງຂະໜາດ. ໝ່ອງນ້ຳຕົກທີ່ວ່າມັນຈະໄປຕົກຂອງເນາະ ຝັ່ງໄປຕົກໃສ່ຂອງ. ກັນເຈື່ອນຖືວ່າເພິ່ນເຮັດລຽບຮ້ອຍເນາະ ແລ້ວເບິດແລ້ວເນາະ ກັນເຈື່ອນ ໂຄງການກັນເຈື່ອນນະຄອນປາກເຊ ເມືອງປາກເຊ ແລ້ວມາປະມານ 2-3 ປີແລ້ວທຸກຄົນ. ຂົວນີ້ເພິ່ນກໍສ້າງຂຶ້ນແຕ່ປີ 1917 ບໍ ສຳເລັດເປີດໃຊ້ກໍປີ 1990 ເນາະ. ຖືວ່າສ້າງຫຼາຍປີເຕີບແລ້ວທຸກຄົນ ເພາະວ່າມັນເປັນນ້ຳເລິກເນາະ. ເຊໃນນີ້ນີ້ມັນເລິກ ມີຄວາມເລິກເນາະ ມີຄວາມເລິກ ເພາະວ່າສ້າງຍາກ ເພິ່ນກໍສ້າງຍາກ. ແລ້ວກໍຕົວນີ້ແມ່ນຂອງ ຂົວຕົວນີ້ແມ່ນຂອງ ຂົວຂອງອັນ ວິສະວະກຳກໍ່ສ້າງຂົວທາງຂອງ ສປປ ລາວເອງເນາະ ສ້າງເນາະ ຂົວເຊນີ້ ຮ່ວມມືກັບອັນ ສສ ຮ່ວມມືກັບອັນ ທຶນຊ່ວຍເຫຼືອຂອງຫວຽດນາມແຫຼະ ໜ້າຈະແມ່ນເນາະ ຂອງລາວເອງຄືກັນ ດ້ານນີ້ເນາະ. ນ້ຳເຊກໍບົກລົງຫຼາຍທຸກຄົນເນາະ ຕົວນີ້ເນາະ ພາບທີ່ເຫັນນີ້ເນາະ ບົກລົງຫຼາຍຕົວນີ້ກະ. ຕົວທີ່ເຫັນດ້ານຫຼັງຫັ້ນແມ່ນໂຮງແຮມຈຳປາພາເລດເນາະ ຕັ້ງຢູ່ແຄມເຊເນາະ ຫ້ວຍແຄມເຊ ເປັນໂຮງແຮມໃຫຍ່ອັນດັບໜຶ່ງເລີຍ ອັນດັບຫ້າດາວຂອງເມືອງປາກເຊເລີຍທຸກຄົນເນາະ. ໂຮງແຮມທີ່ວ່າສ້າງຕອນແຕ່ກີ້ ແຕ່ກີ້ເປັນພະລາຊະວັງພຸ້ນແຫຼະເຂົາເອີ້ນເນາະ ພະລາຊະວັງ ພະລາຊະວັງເກົ່າຂອງເຈົ້າຊີວິດແຕ່ສະໄໝແຕ່ກີ້ ໜ້າຈະແມ່ນ. ເນາະ ໜ້າຈະແມ່ນເນາະທຸກຄົນເນາະ. ສະຖານທີ່ປາກເຊ ແຕ່ວ່າຍັງບໍ່ທັນເຫັນ. ສວຍສົດງົດງາມເລີຍທຸກຄົນເນາະ ວ່າເຮົາໄດ້ມາເບິ່ງພາບນີ້ກະ ນີ້ແມ່ນໂຮງແຮມສວຍຫຼູລະດັບຫ້າດາວເລີຍ ເພິ່ນອັບເດດໃໝ່ເນາະ ເພິ່ນຕົກແຕ່ງໃໝ່ທຸກຄົນ ຕົກແຕ່ງໃໝ່ ຖືວ່າທາສີໃໝ່ ຖືວ່າສວຍສົດງົດງາມເນາະ ປີ 2000 ໂຮງແຮມຫຼູລະດັບຫ້າດາວເລີຍນີ້ ຕັ້ງຢູ່ໃກ້ແຄມຂົວເຊນີ້ເນາະ ແຄມເຊ ຂົວເຊໂດນລະ. ບັນຍາກາດທີ່ເຫັນມັນກໍ ໂອ້ຍ ພຸ້ນ ຈອມພູຕົວນັ້ນແມ່ນພູປາກຊ່ອງເລີຍເນາະທຸກຄົນເນາະ. ພູສູງໆພຸ້ນອີກ ກາຍພູບາຈຽງໄປນີ້ ແມ່ນພູບາຈຽງເດີ ລຽບແຄມເຊຫັ້ນ. ເສັ້ນທາງຂົວນີ້ກະ ປາກເຊຫາຫ້ວຍປູນນີ້ກະຖືວ່າລົດຫຼາຍເດີທຸກຄົນເນາະ ລົດຫຼາຍເສັ້ນທາງສັນຈອນນີ້ເນາະ. ລົດໜັກນີ້ ລົດໜັກ ລົດ 10 ລໍ້ເພິ່ນຈະມາຜ່ານທາງຂົວນີ້ເນາະ ໜັກລົດ 10 ລໍ້ ຫຼືວ່າລົດນ້ອຍຫຼາຍ ຜ່ານທາງຂົວນີ້ຫຼາຍເນາະ. ເຢັນດີເນາະ. ວິວນີ້ກະຖືວ່າສວຍງາມຂະໜາດທຸກຄົນເນາະ. ຖືວ່າແນມລົງໄປນ້ຳເຊນີ້ ໂອ້ຍ ກວ້າງຫຼາຍຢູ່ໝ່ອງນີ້ເນາະ. ນ້ຳເຊກວ້າງຫຼາຍ ແລ້ວກໍສູງຂະໜາດທຸກຄົນເນາະ. ຄືນ້ຳມັນບົກລົງນະ ນ້ຳມັນໄດ້ບົກລົງນະ ຖືວ່າສູງຂະໜາດ. ບໍ່ກ້າຢືນດົນເລີຍ ສຽວ. ຕົວນັ້ນເປັນວັດເກົ່າເນາະ ວັດພະບາດ ໜ້າຈະແມ່ນວັດພະບາດເນາະທຸກຄົນເນາະ. ສ້າງມາເກົ່າແກ່ເທົ່ານັ້ນ. ເລີ່ມມີອາກາດແດດຮ້ອນໆອອກມາໜ້ອຍໜຶ່ງເນາະ ທ້ອງຟ້າ. ສາວລາວ ສາວລາວຂີ່ລົດເນາະ. ມີປະຫວັດຂົວເພິ່ນ ສ້າງແຕ່ປີ 1987 ເພິ່ນເປີດໃຊ້ເນາະ ຕົກແຕ່ງແລ້ວກໍ 1990. ກໍ່ສ້າງໂດຍບໍລິສັດກໍ່ສ້າງຂົວເລກ 1 ຂອງ ສປປ ລາວເນາະ ໂດຍການຮ່ວມມືທາງດ້ານເຕັກນິກຂອງ ສສຊ. ບາຍບາຍທຸກຄົນເນາະ ຄລິບນີ້ກະຊິໄດ້ຈົບຄລິບໄວ້ສ່ຳນີ້ກ່ອນ ເຈີກັນຄລິບໜ້າເນາະ ບາຍບາຍ.